ຕໍ່ມາກໍຈະເປັນການອ້າງອີງຄູ່ເງິນ ແລະ ຫົວໜ່ວຍວັດແທກ. ຈະເປັນການອ້າງອີງຂອງລາຄາແຕ່ລະຄູ່ທີ່ເຮົານຳມາເບິ່ງຂໍ້ມູນ ແລ້ວກະນຳມາເທຣດນັ້ນເອງ. ແລ້ວກະຫົວໜ່ວຍວັດແທກນີ້ກະຄືເປັນຫົວໜ່ວຍວັດແທກຂອງການເຄື່ອນທີ່ຂອງລາຄາ. ເພາະວ່າການເຄື່ອນທີ່ຂອງລາຄາມັນຈະມີການເຄື່ອນທີ່ເປັນຈຸດ, ຈະບໍ່ໄດ້ມີການເຄື່ອນທີ່ແບບວ່າເຮົາຈະມາມີການຄາດການວ່າເຮົາຕ້ອງລົງເທົ່ານັ້ນເທົ່ານີ້. ອັນນີ້ເຮົາຕ້ອງເຂົ້າໃຈຄວາມໝາຍຂອງລາຄາຂອງມັນກ່ອນ, ຈະບໍ່ໄດ້ໄປເຖິງຂັ້ນທີ່ວ່າເຮົາຈະຮູ້ວ່າເຮົາຄວນຈະລົງເທົ່ານັ້ນເທົ່ານີ້. ສະນັ້ນແລ້ວເຮົາມາເບິ່ງວິທີການເບິ່ງລາຄາກ່ອນ ຫຼືວ່າການວັດແທກການເຄື່ອນທີ່ຂອງລາຄານັ້ນເອງ. ກໍຈະມີຢູ່ທາງໜ້ານີ້ເລີຍ, ກໍຈະມີ ຂ້າພະເຈົ້າໄດ້ນຳເອົາສະກຸນເງິນດອນລາ ແລ້ວກະສະກຸນເງິນເຢນ ນຳມາຍົກຕົວຢ່າງໃຫ້ເບິ່ງ. ສະກຸນເງິນທາງໜ້າ ເປັນສະກຸນເງິນສະຫະລັດ ຫຼືວ່າ USD ນັ້ນເອງ. ສະກຸນເງິນທາງຫຼັງ ກໍຄືສະກຸນເງິນເຢນ ຫຼືວ່າ JPY ນັ້ນເອງ. ສອງຕົວນີ້ ຕາມທີ່ໄດ້ບອກໃນຕອນ ຫຼືວ່າ EP ກ່ອນນັ້ນແລ້ວວ່າ ເປັນລະຫັດຂອງສິນຄ້າ ຫຼືວ່າລະຫັດຂອງສະກຸນເງິນ. ຕອນນີ້ທີ່ເຫັນຢູ່ທາງໜ້ານີ້ກໍຄືສະກຸນເງິນດອນລາ ແລະ ມັນກຳລັງທັບກັບສະກຸນເງິນເຢນ. ຕົວນີ້ມີຄວາມໝາຍກໍຄື ເຊັ່ນ ທຸກຄົນອາດຈະເຄີຍເຫັນສິນຄ້າໃດໜຶ່ງເນາະ ທີ່ມີການວາງຈຳໜ່າຍ ຫຼືວ່າການອ້າງອີງຕ່າງໆ. ເຊັ່ນວ່າເຮົາມີສິນຄ້າໜຶ່ງກໍຄື ອາດຈະເປັນ ຂ້າພະເຈົ້າຂໍຍົກເປັນທອງເນາະ ທອງ. ແລະ ມີລາຄາຢູ່ດ້ານຫຼັງ ກໍຄືເປັນເຄື່ອງໝາຍທັບແບບນີ້ເລີຍເນາະ. ແປວ່າຫຍັງເນາະ? ແປວ່າທາງໜ້ານີ້ກໍຄືທອງໜຶ່ງຈຳນວນເທົ່າກັບເທົ່ານີ້. ແລະກະອີກແບບໜຶ່ງກໍຄື ລາຄາເທົ່ານີ້ສາມາດໄດ້ທອງໜຶ່ງຈຳນວນ. ສະນັ້ນແລ້ວການທັບແບບນີ້ກໍຄືມີຄວາມໝາຍດຽວກັນເລີຍ. ແປວ່າຫຍັງ? ແປວ່າ 1 ດອນລາສາມາດຊື້ຂາຍໄດ້ເທົ່ານີ້ເຢນ ແລະ ລາຄາເທົ່ານີ້ເຢນຈຶ່ງສາມາດຊື້ດອນລາໄດ້. ແລ້ວບັດນີ້ທຸກຄົນຈະມາຮູ້ກັບລາຄາ. ນີ້ກໍຄືລາຄາ ຫຼືວ່າ price ນັ້ນເອງ. 1 ດອນລາສາມາດຊື້ຂາຍ ຫຼືວ່າແລກປ່ຽນໄດ້ເທົ່ານີ້ເຢນ. ແປວ່າລາຄາທີ່ສະແດງຜົນນີ້ກໍຄື ເປັນລາຄາທີ່ເງິນດອນລານີ້ມາແລກເງິນເຢນ ແລະ ເງິນເຢນເທົ່ານີ້ຈຶ່ງສາມາດຊື້ດອນລາໄດ້. ແປວ່າລາຄາຈະມີການຂຶ້ນລົງຕະຫຼອດ ຫຼືວ່າອັດຕາແລກປ່ຽນຈະມີການປ່ຽນແປງຢູ່ຕະຫຼອດ. ສະນັ້ນແລ້ວ ຄວາມໝາຍຂອງຄຳວ່າ base ຫຼືວ່າສະກຸນເງິນຫຼັກ ຫຼືວ່າ quote ສະກຸນເງິນອ້າງອີງ. ສະນັ້ນແລ້ວ ໂຕທາງໜ້າໃຫ້ທຸກຄົນຈື່ໄວ້ເລີຍວ່າ ເປັນສະກຸນເງິນຫຼັກ ຫຼືວ່າເປັນສິນຄ້າຫຼັກ ຖ້າວ່າບໍ່ແມ່ນສະກຸນເງິນ ເພາະວ່າອາດຈະມີເປັນທອງຄຳເປັນຫຍັງໄປ. ກະໂຕນີ້ຈະເປັນ EP ຫຼືວ່າຕອນຖັດໄປ ເຮົາຈະມາໄດ້ຮູ້ເຖິງສິນຄ້າອື່ນໆ. ຕອນນີ້ເຮົາຈະມາຮູ້ກັບຄູ່ເງິນກ່ອນ ເພາະວ່າຄູ່ເງິນເປັນໂຕຫຼັກໆເລີຍຂອງ Forex. ທຸກຄົນອາດຈະເຂົ້າໃຈແລ້ວເນາະ. ທາງໜ້າກໍຄືສະກຸນເງິນຫຼັກ, ທາງຫຼັງກໍຄືສະກຸນເງິນຮອງ ຫຼືວ່າສະກຸນເງິນອ້າງອີງນັ້ນເອງ. ອ້າງອີງແນວໃດ? ລາຄາທີ່ສະແດງຜົນນີ້ກໍຄືລາຄາທາງໜ້າ ສາມາດຊື້ຂາຍໄດ້ເທົ່ານີ້. ແລະ ຕ້ອງໃຊ້ຈຳນວນ ຫຼືວ່າລາຄາເທົ່ານີ້ ຈຶ່ງສາມາດຊື້ລາຄາທາງໜ້ານີ້ໄດ້. ແປວ່າເປັນລາຄາຂອງອັດຕາແລກປ່ຽນລະຫວ່າງສະກຸນເງິນຫຼັກ ແລະ ສະກຸນເງິນອ້າງອີງ. ສະຫຼຸບໂດຍລວມເນາະ, ລາຄາທີ່ສະແດງຜົນນີ້ ແລະ ຕົວອັກສອນທີ່ສະແດງຜົນນີ້ ກະຄື ເປັນລາຄາຂອງອັດຕາແລກປ່ຽນລະຫວ່າງສະກຸນເງິນຫຼັກ ແລະ ສະກຸນເງິນຮອງ. ແລະ ຕໍ່ໄປກໍຈະມີ, ອັນນີ້ເປັນສະກຸນເງິນທີ່ນຳມາຍົກຕົວຢ່າງ ແລະ ກໍຈະມີຫຼາຍໆສະກຸນເງິນ ເຊິ່ງຂ້າພະເຈົ້າຈະພາໄປເບິ່ງຢູ່ໃນຕົວຢ່າງໜ້າຕ່າງ Market Watch ເນາະ ວ່າຈະມີຄູ່ໃດແດ່ ແລະ ເຮົາເບິ່ງແນວໃດ. ແລ້ວຫຼັງຈາກນັ້ນທຸກຄົນໄດ້ເຫັນແລ້ວຈະເຂົ້າໃຈເລີຍ. ເຊິ່ງການເຄື່ອນທີ່ຂອງລາຄາຈະມີຫົວໜ່ວຍວັດແທກ ກໍຄືຈະໄລ່ເປັນຈຸດ ແລະ ປິບ. ເຊິ່ງຈຸດ ແລະ ປິບນີ້ກະຈະມີຄວາມໝາຍແຕກຕ່າງກັນ ແລະ ກະມີວິທີການເບິ່ງທີ່ແຕກຕ່າງກັນ. ມີປິບ ແລະ ຈຸດ. ຫຼັກໆກໍຈະໃຊ້ຢູ່ກໍຄືຈຸດ. ສອງຄຳນີ້ເນາະ ເປັນສັບເທັກນິກທົ່ວໄປເລີຍທີ່ນັກລົງທຶນໃຊ້ກັນ. ຈຸດກໍຈະເປັນຕົວເລກທີ່ຢູ່ທາງຫຼັງສຸດຂອງລາຄາ. ທຸກຄົນຈະເຫັນທັງໝົດນີ້ເນາະ ເປັນຫົກຕົວເລກ. ເຊິ່ງສາມຕົວເລກທາງຫຼັງກໍຄືຢູ່ຫຼັງຈຸດ ຫຼືວ່າຢູ່ທາງຫຼັງ ຫຼືວ່າເປັນຈຳນວນທົດສະນິຍົມນັ້ນເອງ ກໍຄືຢູ່ທາງຫຼັງຈຸດ. ສະນັ້ນແລ້ວລາຄາທັງໝົດຈະໄດ້ນັບທັງໝົດເລີຍ ແລະ ທຸກຄົນກ່ອນອື່ນໝົດທີ່ຈະເບິ່ງລາຄາ ຫຼືວ່າເບິ່ງການເຄື່ອນທີ່ຕ່າງໆ ທຸກຄົນຈະເບິ່ງທາງຫຼັງສຸດ, ນັບຈາກທາງຫຼັງສຸດຂຶ້ນມາ ຕົວເລກທີສອງ ຕົວເລກທີສາມ ຫຼືວ່າຈາກຫົວໜ່ວຍ, ຫົວສິບ ແລະ ຫົວຮ້ອຍ. ທາງຫຼັງສຸດນັບມາທາງໜ້າກໍຈະເປັນ ເອີ້ນວ່າຈຸດ. ຈາກທາງຫຼັງສຸດນັບມາຮອດທາງໜ້າເລີຍ ຈະເອີ້ນວ່າຈຸດ ແລະ ນັບຈາກທາງຫຼັງສຸດມາໂຕທີສອງ ກໍຄືຈະເອີ້ນວ່າປິບ. ປິບກັບຈຸດແຕກຕ່າງກັນແນວໃດ? ປິບກັບຈຸດກໍຄື 1 ຈຸດ ກໍຄືຈຳນວນ 1 ຈຸດ ແລະ 1 ປິບ. ຂ້າພະເຈົ້າຂໍໃຊ້ໂຕ P ແລະ ໂຕ I ແລະ ໂຕ P ກໍຄື ຂໍໂທດເນາະ ຂຽນຜິດ. ກໍຄື 1 ປິບຈະເທົ່າກັບ 10 ຈຸດ. ກໍຄືຫົວໜ່ວຍກັບຫົວສິບນັ້ນເອງ ແຕກຕ່າງກັນ. ຖ້າຈະນັບເປັນຫົວສິບຂຶ້ນໄປ ເຮົາຈະໄລ່ເປັນປິບ. ຖ້າຈະນັບທາງຫຼັງສຸດຂຶ້ນມາ ເຮົາຈະໄລ່ເປັນຈຸດ. ທຸກຄົນຈື່ງ່າຍໆເລີຍ 1 ປິບເທົ່າກັບ 10 ຈຸດ. ສະນັ້ນແລ້ວຢາກໃຫ້ທຸກຄົນໃຊ້ເປັນຈຸດໃນຂັ້ນເລີ່ມຕົ້ນເນາະ ຈະເບິ່ງງ່າຍ ເພາະວ່າເຮົານັບຈາກທາງຫຼັງສຸດມາເລີຍ. ກໍຄືເຊັ່ນ ລາຄານີ້ເປັນລາຄາປັດຈຸບັນ ແລະ ໃນເວລາຕໍ່ມາໄດ້ມີການປ່ຽນແປງຂຶ້ນໄປຢູ່ທີ່ 110.990 ມີການປ່ຽນແປງແມ່ນບໍ່ທຸກຄົນ? ມີການປ່ຽນແປງຂຶ້ນຈາກ ຂໍນັບທາງຫຼັງສຸດ 980 ມີການປ່ຽນແປງຂຶ້ນໄປທີ່ 990 ແປວ່າມີສ່ວນຕ່າງຢູ່ 10. ຖ້າທຸກຄົນລົບກັນ ຖ້າລອງລົບເບິ່ງ ຈະເທົ່າກັບ 10 ແປວ່າມັນໄດ້ເຄື່ອນທີ່ໄປທີ່ ເທົ່າໃດເນາະ? ເຮົານັບຈາກທາງຫຼັງສຸດຂຶ້ນມາ 10 ຈຸດນັ້ນເອງ. ແປວ່າບໍ່ວ່າຈະຂຶ້ນຫຼືລົງກໍຕາມເນາະ, ຖ້າມີການປ່ຽນແປງ ເຮົາຈະໄດ້ເອົາມາລົບກັນ ຈາກລາຄາປັດຈຸບັນກັບລາຄາອະນາຄົດ. ໂຕນີ້ເປັນລາຄາປັດຈຸບັນ ແລະ ໂຕນີ້ເປັນລາຄາອະນາຄົດ. ເມື່ອອະນາຄົດມີຕົວເລກເປັນແບບນີ້, ທຸກຄົນກະຈະຕ້ອງເຂົ້າໃຈໄວ້ເລີຍວ່າ ມັນໄດ້ຂຶ້ນໄປ ກະຄືໄດ້ຂຶ້ນໄປຈາກຕົວເລກນີ້ເນາະ ເປັນຕົວເລກປັດຈຸບັນ ແລະ ອະນາຄົດໄດ້ຂຶ້ນໄປຢູ່ທີ່ລາຄານີ້ ແລະ ສ່ວນຕ່າງຂອງຕົວເລກທີ່ມັນປ່ຽນແປງໄປນັ້ນກະຄືຈະເທົ່າກັບ 10 ຈຸດ ຫຼືວ່າປ່ຽນແປງໄປເທົ່າໃດກໍຕາມ ຖ້າເຮົາມາລົບກັນ ຈະເທົ່າກັບເທົ່ານັ້ນຈຸດ. ຖ້ານັບຈາກທາງຫຼັງສຸດ. ໂຕນີ້ຈະມີການສາທິດໃຫ້ເບິ່ງ ແລະ ທຸກຄົນຈະໄດ້ເຫັນພາບໃນໜ້າຕ່າງການເບິ່ງຂໍ້ມູນ ແລະ ຈະໄດ້ເຂົ້າໃຈຫຼາຍຂຶ້ນ. ສະຫຼຸບເລີຍອີກເທື່ອໜຶ່ງ, ການເຄື່ອນທີ່ຂອງລາຄາຈະນັບຈາກທາງຫຼັງສຸດ ຈະງ່າຍທີ່ສຸດ ກະຄືເປັນຈຳນວນຈຸດ ນັບຈາກທາງຫຼັງສຸດມາເລີຍ. ຖ້າຕອນນັ້ນລາຄາເປັນເທົ່າໃດ ເຮົາກະມາລົບກັນ ຈະໄດ້ເປັນລາຄາອັດຕາສ່ວນທີ່ມີການປ່ຽນແປງ ແລະ ທາງໜ້າ ທຸກຄົນຕ້ອງເຂົ້າໃຈໄວ້ເລີຍວ່າ ເປັນໂຕອ້າງອີງລາຄາອັດຕາແລກປ່ຽນ. 1 ດອນລາເທົ່າກັບເທົ່ານີ້ເຢນ ແລະ ເທົ່ານີ້ເຢນຈຶ່ງສາມາດເທົ່າກັບ 1 ດອນລາ. ແປວ່າລາຄາອັດຕາແລກປ່ຽນນັ້ນ ກະຈະສະແດງຜົນຕາມອັດຕາແລກປ່ຽນ ທີ່ຢູ່ໃນໜ້າຕ່າງການເບິ່ງຂໍ້ມູນ ກະຄືຢູ່ໃນແພລດຟອມ. ເຊິ່ງຕໍ່ໄປທຸກຄົນກະຈະໄດ້ຮູ້ຈັກກັບແພລດຟອມ ແລະກະວິທີການໃຊ້ຕ່າງໆ.